ວພັກ ແລະ ກຳລັງທັບເສລີປະຊາທິປະໄຕລາວ. ສະບາຍດີທ່ານຜູ້ຟັງທີ່ເຄົາລົບທຸກໆທ່ານ. ຂໍເຊີນທ່ານຮັບຟັງຖະແຫຼງການຂອງທ່ານອາຈານ ສົມນຶກ ຟອງສຸວັນ ປະທານພັກເສລີປະຊາທິປະໄຕລາວ ເລື່ອງ ແຈ້ງການມາຍັງຜູ້ນຳເຈັດທ່ານ ຈົ່ງເຫັນແກ່ປະເທດຊາດ. ແຈ້ງການມາຍັງຜູ້ນຳເຈັດທ່ານ ຈົ່ງເຫັນແກ່ປະເທດຊາດ. ພວກເຮົາ ປະຊາຊົນພັກ ແລະ ກຳລັງທັບເສລີປະຊາທິປະໄຕລາວ ກໍຄືປະຊາຊົນລາວທັງຊາດ ໄດ້ອອກຖະແຫຼງການສະບັບນີ້ ເພື່ອແຈ້ງການມາຍັງທ່ານຜູ້ນຳທັງເຈັດທ່ານຂອງພັກລັດ ສປປ ລາວ ທີ່ຍຶດໝັ້ນໃນອຳນາດຜະເດັດການພັກດຽວ. ຈົ່ງໄດ້ເລັ່ງປະຕິບັດແຜນການສ້າງສັນຕິພາບໂລກທີ່ທາງສາກົນໄດ້ວາງອອກ ແລະ ອອກມາໂອ້ລົມກັບພວກເຮົາ ເພື່ອພ້ອມກັນສ້າງຄວາມສາມັກຄີປອງດອງຊາດໃຫ້ເກີດມີຂຶ້ນຢ່າງເປັນຮູບປະທຳໂດຍໄວ. ພວກເຮົາໄດ້ແຈ້ງການສະບັບນີ້ມາຍັງທ່ານທັງເຈັດທ່ານ ກໍເພາະບັນດາທ່ານເຄີຍໄດ້ສ້າງຄຸນງາມຄວາມດີໃຫ້ແກ່ປະເທດຊາດມາແລ້ວ ແລະ ພວກເຮົາກໍຮັບຮູ້ຜົນງານຂອງພວກທ່ານໃນສິ່ງທີ່ເປັນປະໂຫຍດແກ່ປະເທດຊາດ. ຕໍ່ໜ້າສະພາບການໃໝ່ ແລະ ເລັ່ງຮີບນີ້, ບັນດາປະເທດເພື່ອນມິດໃນທົ່ວໂລກກຳລັງຫັນໜ້າເຂົ້າມາສົນໃຈໃນການແກ້ໄຂບັນຫາລາວໃຫ້ເປັນໄປຕາມທິດທາງການສ້າງສັນຕິພາບໂລກຢ່າງເອົາຈິງເອົາຈັງ. ມັນເປັນໂອກາດດີທີ່ຫາບໍ່ໄດ້ອີກແລ້ວ ສຳລັບພວກເຮົາຜູ້ຮັກຊາດ ແລະ ຜູ້ກ້າຫານ ຕ້ອງສະແດງອອກເຖິງນ້ຳໃຈຮັກຊາດ, ເສຍສະຫຼະອຳນາດ ແລະ ຜົນປະໂຫຍດສ່ວນຕົວ, ຫັນໜ້າເຂົ້າມາສ້າງຄວາມສາມັກຄີປອງດອງຊາດ, ເຮັດໃຫ້ການປະສານງານຮ່ວມລະຫວ່າງລາວສອງຝ່າຍເກີດມີຂຶ້ນຢ່າງເປັນຮູບປະທຳ. ພັກລັດຕ້ອງຢຸດຕິເລ່ກົນຫັນເຫຄວາມສົນໃຈຂອງປະຊາຊົນລາວ ແລະ ສາກົນ ໃສ່ການເປີດກວ້າງທາງດ້ານສັງຄົມ ແລະ ເສດຖະກິດ, ແຕ່ບໍ່ມີການປ່ຽນແປງທາງການເມືອງນັ້ນ, ມັນມີແຕ່ນຳຄວາມເດືອດຮ້ອນ ແລະ ນຳເອົາໜີ້ສິນມາໃຫ້ແກ່ຊາດ, ໃຫ້ແກ່ປະຊາຊົນ ນັບວັນນັບຫຼາຍຂຶ້ນເທົ່ານັ້ນເອງ. ຖ້າລູກຫຼານຜູ້ຮັກຊາດທີ່ໄດ້ຜ່ານການປະຕິວັດມາແລ້ວ 30 ປີ, ອົດບໍ່ລົນທົນບໍ່ໄດ້, ພ້ອມກັນລຸກຂຶ້ນມາໂຄ່ນລົ້ມປັດເຂ່ຍພວກທ່ານໃຫ້ພົ້ນອອກຈາກອຳນາດໄປ, ແທນທີ່ຊາດຈະໄດ້ຈາລຶກບຸນຄຸນ, ພວກທ່ານກໍຈະກາຍເປັນຜູ້ທໍລະຍົດຕໍ່ຊາດ, ຕໍ່ປະຊາຊົນ, ຊຶ່ງບໍ່ມີຜູ້ໃດຈະອະໄພໃຫ້ພວກທ່ານໄດ້. ສະພາບການໃນປັດຈຸບັນນີ້ ມັນຢູ່ໃນຊ່ວງທີ່ເຊືອກມ້າກັບເຊືອກງົວກຳລັງພັນໃສ່ກັນຢ່າງແຮງ. ອີກບໍ່ດົນ ເຊືອກມ້າ ແລະ ເຊືອກງົວກໍຈະຍິ່ງພັນແໜ້ນເຂົ້າໃສ່ກັນ, ດຶງເອົາທັງຄໍມ້າ ແລະ ຄໍງົວໃຫ້ເຂົ້າມາຍ່າງຢູ່ໃນເສັ້ນທາງອັນດຽວກັນ, ບໍ່ດ້ວຍວິທີໃດກໍວິທີໜຶ່ງຢ່າງບໍ່ຕ້ອງສົງໄສ. ຍ້ອນວ່າແນວທາງການຕໍ່ສູ້ຂອງພວກເຮົາ ປະຊາຊົນພັກ ແລະ ກຳລັງທັບເສລີປະຊາທິປະໄຕລາວ ກໍຄືປະຊາຊົນລາວທັງຊາດ ແມ່ນເພື່ອສ້າງຄວາມສາມັກຄີປອງດອງຊາດຕາມແນວທາງສັນຕິວິທີ, ຢຸດເຊົາເລື່ອງເກົ່າເລົ່າຄວາມຫຼັງ ທີ່ຈະເປັນອຸປະສັກໃນການສ້າງສາພັດທະນາປະເທດ. ພວກເຮົາບໍ່ມີນະໂຍບາຍຕໍ່ສູ້ແບບໃຊ້ກຳລັງຮຸນແຮງ ປະເພດມີເຈົ້າບໍ່ມີຂ້ອຍ, ປະຫັກປະຫານລະຫວ່າງຄົນລາວດ້ວຍກັນ, ຊຶ່ງມີແຕ່ຈະເຮັດໃຫ້ຕ່າງຊາດຫົວຂວັນ ແລະ ໄດ້ຮັບຜົນປະໂຫຍດຈາກການຂັດແຍ່ງກັນເອງຂອງພວກເຮົາເທົ່ານັ້ນ. ເຖິງແມ່ນວ່າພັກລັດຖືວ່າຄົນແມ່ນວັດຖຸປາກເປັນຢ່າງໃດກໍຕາມ, ແຕ່ພວກເຮົາກໍມີຄວາມເສຍດາຍວັດຖຸປາກເປັນ ຄືທ່ານທັງເຈັດທ່ານນັ້ນເອງ ທີ່ເຄີຍໄດ້ສ້າງຄຸນງາມຄວາມດີໃຫ້ແກ່ປະເທດຊາດມາແລ້ວ. ພວກເຮົາບໍ່ຢາກໃຫ້ທ່ານກາຍເປັນຄົນດີທີ່ໂລກບໍ່ຕ້ອງການ. ສະນັ້ນ, ຈຶ່ງຂໍໃຫ້ພໍ່ແມ່ພີ່ນ້ອງປະຊາຊົນລາວທຸກທົ່ວໜ້າ ຈົ່ງໄດ້ເປັນສັກຂີພະຍານໃນນ້ຳໃຈຮັກຊາດແພງເຊື້ອຂອງພວກເຮົາ ປະຊາຊົນພັກ ແລະ ກຳລັງທັບເສລີປະຊາທິປະໄຕລາວ ກໍຄືປະຊາຊົນລາວທັງຊາດ ທີ່ໄດ້ຂໍຮ້ອງໃຫ້ພັກລັດຈົ່ງເຫັນແກ່ປະເທດຊາດ, ພ້ອມທັງຕັກເຕືອນ ແລະ ແຈ້ງການມາໃຫ້ຮູ້ລ່ວງໜ້າວ່າ ຢ່າໄດ້ເຫັນແກ່ອຳນາດຜະເດັດການກອບໂກຍແຕ່ຢ່າງດຽວ, ເພາະອຳນາດຂາດຄຸນນະທຳຂອງທ່ານນັ້ນ ມັນຈະກາຍເປັນມີດສອງຄົມນັ້ນເອງ. ປະຊາຊົນມີໄຊ, ເສລີປະຊາທິປະໄຕອົງອາດ, ຊາດລາວຈົ່ງຈະເລີນ. ຂໍຂອບໃຈ. ທີ່ທ່ານໄດ້ຮັບຟັງຈົບລົງໄປແລ້ວນັ້ນ ແມ່ນຖະແຫຼງການຂອງທ່ານອາຈານ ສົມນຶກ ຟອງສຸວັນ ປະທານພັກເສລີປະຊາທິປະໄຕລາວ ເລື່ອງແຈ້ງການມາຍັງຜູ້ນຳເຈັດທ່ານ ຈົ່ງເຫັນແກ່ປະເທດຊາດ. ທ່ານຜູ້ຟັງທີ່ເຄົາລົບ, ສຳລັບວັນນີ້ເຮົາຂໍລາທ່ານຜູ້ຟັງໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ຂໍຄວາມສຸກສະບາຍດີຈົ່ງມີແກ່ທຸກໆທ່ານ. ສະບາຍດີ. ສັນຕິພາບຢູ່ໃສ? ຢູ່ທີ່ຫົວໃຈ ປາຍປືນ ຫຼື ເທິງກະດານ? ບ້ານເມືອງເຮືອນຊານ ທະຫານຂອງຊາດ ພົບແຕ່ຄວາມພິນາດ ປະຫານຊິງໄຊ. ໂລກເຂົາລືຊາ ລາວເຮົາກໍເຫັນ ຜູ້ໃດກໍເຫັນ ລາຍເຊັນຂອງທັງສອງຝ່າຍ. 22 ກຸມພາ 73 ຈຳໄດ້ ນັດຢຸດຍິງຄັ້ງໃຫຍ່ ທົ່ວໄປໃນລາຊະອານາ. ບໍ່ເຖິງຊົ່ວໂມງ ຝ່າຍຕົງກັນຂ້າມ ພັນປືນກະໜ່ຳ ຢຽບຢ່ຳທຳລາຍສັນຍາ. ເຫືອກຍັງບໍ່ແຫ້ງ ກັ່ນແກ້ງບຸກລຸກເຂົ້າມາ ບໍ່ນັບຖືສັດຈະວາຈາ ບໍ່ຫົວຊາສັນຍາທີ່ເຊັນ. ສັນຕິພາບຢູ່ໃສ? ຢູ່ກັບຝ່າຍໃດ? ຍາມໃດນໍຈຶ່ງຈະເຫັນ?